ສິ່ງທີ່ຕ້ອງການນີ້ ບົດສອນນີ້ ເຮັດຕາມຢູ່ບໍ່ດີ ກໍໃຫ້ສາມາດປ່ຽນແປງ ເຂົາເອີ້ນ ການຮຽນການສອນໃນຫ້ອງຮຽນໄດ້ດີຂຶ້ນຫຼາຍ ແຕ່ກໍຍັງບໍ່ທໍ່ກະໂຕການສອນຂອງຄູ. ແຕ່ໃນການສອນຂອງຄູຢູ່ໃນບ່ອນນີ້ ຂ້າພະເຈົ້າເຫັນແມ່ນເລື່ອງທັກສະການຕັ້ງຄຳຖາມ ແມ່ນແຕ່ຢູ່ໃນຕົວນີ້ກໍແມ່ນໃຫ້ກຸ່ມນີ້ ຍັງບໍ່ທັນໄດ້ລະອຽດປານໃດ ພວກເຈົ້າ ຍັງບໍ່ໄດ້ລະອຽດ. ພັດທະນາທັກສະການຕັ້ງຄຳຖາມ. ເປັນຫຍັງຂ້າພະເຈົ້າວ່າຍັງບໍ່ທັນລະອຽດທີ່ຄົ້ນເລິກ? ສິ່ງໜຶ່ງທີ່ພວກເຮົາເປັນຈຸດອ່ອນທີ່ສຸດ ການໃຊ້ນັກຮຽນເປັນໃຈກາງບໍ່ໄດ້ ແມ່ນການໃຊ້ຄຳຖາມທີ່ມີລັກສະນະປາຍປິດ ແຕ່ບໍ່ແມ່ນຄຳຖາມທີ່ມີລັກສະນະປາຍເປີດ. ຄັນຄຳຖາມລັກສະນະປາຍປິດເນາະ ຜູ້ນີ້ເວົ້າຂຶ້ນຄຳດຽວ ໝົດຫ້ອງເອກະພາບໝົດ ເພາະມີຄຳຕອບອັນດຽວ. ຄັນຄຳຖາມທີ່ມີລັກສະນະປາຍເປີດ ມັນຈະມີຫຼາຍຄຳຕອບ ແລະ ຈະມີຄຳຖາມຈໍຈີກຕໍ່ໄປອີກ ແລະ ຈະມີການສົນທະນາ. ແຕ່ກົງກັນຂ້າມ ເຮົາຈະເຫັນອັນນີ້ ເຮົາແບ່ງກຸ່ມເປັນລັກສະນະຄຳຖາມປາຍປິດ. ກຸ່ມນີ້ຂຶ້ນໄປປຶບ ແລ້ວກໍເຫັນດີປານເອກະພາບກັນໂລດ. ເພາະວ່າຫຍັງ? ຄຳຖາມປາຍປິດມີຄຳຕອບຢູ່ໃນປຶ້ມ ບໍ່ຕ້ອງເປັນໃຊ້ສະໝອງ ຂຽນໃນປຶ້ມໃສ່ກໍແມ່ນນັ້ນ. ເຮົາແລ້ວວ່າເຮົາຈັດວິທີການສອນ ເອົາຮຽນໄປຈັດການຈັດກຸ່ມ ແຕ່ການຈັດກຸ່ມອັນນີ້ນະ ຍັງເປັນການຈັດກຸ່ມດ້ວຍວິທີແບບດັ້ງເດີມ. ຍັງແມ່ນການໃຊ້ການສອນແບບດັ້ງເດີມ ເພາະຄຳຕອບຂອງກຸ່ມມັນກາຍອອກຈາກປຶ້ມໄປຮຽນ ບໍ່ໄດ້ເສີມຂະຫຍາຍຫຍັງຫຼາຍ ແມ່ນບໍ່ພວກອາຈານ? ໂຕນີ້ມັນໂຕທີ່ຕ້ອງປ່ຽນທີ່ສຸດ ຖ້າຢາກປ່ຽນໄປສູ່ການໃຊ້ນັກຮຽນເປັນໃຈກາງ ສຳຄັນທີ່ສຸດແມ່ນຄຳຖາມທີ່ໃຫ້ກຸ່ມ ບໍ່ແມ່ນຄຳຖາມທີ່ນັກຮຽນຈະກາຍເອົາຄຳຕອບຈາກປຶ້ມ. ຕ້ອງໃຫ້ເປັນຄຳຖາມທີ່ໃຫ້ເຂົາຄົ້ນຄິດ ຫາກບໍ່ແມ່ນກາຍເອົາໄປ. ໂຕນີ້ລະວັງແທ້ພວກອາຈານ ແມ່ນຈຸດອ່ອນທີ່ຄູອາຈານເຮົາມອງຂ້າມ ແລະ ເບິ່ງແຕ່ວ່າການຈັດກຸ່ມແລ້ວແມ່ນການໃຊ້ນັກຮຽນເປັນໃຈກາງ ແຕ່ຄວາມຈິງມັນແມ່ນອັນດັ້ງເດີມຄືເກົ່າ ບໍ່ໄດ້ເກີດຜົນປະໂຫຍດວ່ານັກຮຽນເປັນໃຈກາງ. ກຸ່ມໂຕນີ້ນະ ຢາກໃຫ້ເອົາໃຈໃສ່ແທ້ໆວ່າຈຸດນີ້ແມ່ນການຕັ້ງຄຳຖາມ ການຕັ້ງຄຳຖາມ ຈັ່ງຊັ້ນ ມັນມີບົດວິໄຈ ຂ້າພະເຈົ້າກໍເບິ່ງວ່າເປັນຫຍັງການໃຫ້ນັກຮຽນເປັນໃຈກາງ ມັນເກີດຫຍັງ? ຊື່ບົດ ແມ່ນວ່າພວກເຮົາ ໝົດກຸ່ມ ຄູນີ້ນະ ນັກຮຽນຈະໃຫ້ຄຳຖາມ ຕັ້ງຄຳຖາມ ຍັງແມ່ນຊອກວິທີງ່າຍໆ ກໍແມ່ນຊອກຄຳຖາມທີ່ມີຄຳຕອບຕາຍໂຕໃນປຶ້ມ ນັກຮຽນບໍ່ຈຳເປັນໃຊ້ສະໝອງ. ອັນນີ້ແຫຼະ ມັນເອີ້ນເສີມຂະຫຍາຍຫົວຄິດ ການຄົ້ນຄິດຫັ້ນນະ ການແນວຄິດວິເຄາະວິຈານ ແນວຄິດຈຳແນກ ແນວຄິດສັງລວມບໍ່ໄດ້ ບໍ່ໄດ້. ຈາກໂຕນີ້ພວກອາຈານເຫັນວ່າບໍ່ບັນລຸຂຶ້ນເນາະ ແນວຄິດວິເຄາະວິຈານ ຫຼືວ່າແນວຄິດໃນການຈຳແນກ ຫຼືແນວຄິດສັງລວມບໍ່ໄດ້. ເຮົາຕ້ອງພັດທະນາໂຕນີ້ ຖ້າຢາກໃຫ້ນັກຮຽນຂອງພວກເຮົາກາຍເປັນຄົນທີ່ເຂົາເອີ້ນສາມາດມີແນວຄິດວິເຄາະວິຈານໄດ້ຕອນນັ້ນ. ຖ້າບໍ່ດັ່ງນັ້ນກໍມີແຕ່ວ່າຊິບໍ່ມີປຶ້ມແບບຮຽນ ແລ້ວກໍມັນບໍ່ໄດ້ ເພາະວ່າເຂົາບໍ່ນະ. ກັບສອງມາທີ່ເຮົາເຫັນທ່ານອາຈານເບິ່ງຄືນດາວຫາແກ່ ສິ່ງໜຶ່ງທີ່ຄວນໄດ້ເວົ້າໃນແນວນັ້ນ ຕ້ອງຕິດພັນກັບຊີວິດປະຈຳວັນ. ໂຕນີ້ນີ້ຄວນດຶງຄຳຖາມຈຳນວນໜຶ່ງໃຫ້ພົວພັນກັບຊີວິດປະຈຳວັນເນາະ. ອຸປະກອນມີແຫຼະ ຄັນເບິ່ງດາວຫາແກ່ ຕົວຢ່າງອຸປະກອນຂອງອາຈານກໍພະຍາຍາມໃສ່ ເຖິງວ່າບໍ່ແມ່ນໂທລະສັບ ກໍແມ່ນໃຊ້ ແຕ່ດຶງຄຳຖາມໃຫ້ພົວພັນກັບຊີວິດປະຈຳວັນ ພວກເຮົາຍັງບໍ່ທັນໄດ້ດຶງເທົ່າທີ່ຄວນ ດຶງເທົ່າທີ່ຄວນ ວ່າຊັ້ນຊະ. ຈັ່ງຊັ້ນນີ້ຈຶ່ງວ່າ ມັນພົວພັນເຖິງຊີວິດປະຈຳວັນ ມັນມີຫຼາຍອັນທີ່ເຮົາສັງເກດ ສັງເກດກົບ ເຈົ້າວ່າໂຄງກະດູກຄືກັນ ເຈົ້າວ່າສິ່ງຕ່າງໆ ເລື່ອງອະໄວຍະວະພາຍໃນຄືກັນ ແມ່ນຫຍັງທີ່ມັນແຕກຕ່າງກັນໃນຊີວິດປະຈຳວັນລະຫວ່າງຄົນກັບສັດ ແລະ ຄົນກັບລົດ? ຖ້າເຈົ້າຖາມຕົວນີ້ ເຂົາກໍຈະຄິດ ໃນຊີວິດມັນແມ່ນຫຍັງ? ຄົນລົງມຸດນ້ຳໄດ້ເທົ່າກົບຈັກນາທີ? ເຫັນບໍ່? ອັນນັ້ນເຮົາພະຍາຍາມໃຫ້ເຂົາຄົ້ນຄິດເຂົ້າໃນຊີວິດປະຈຳວັນໃນການສັງເກດ. ຢ່າສູ່ເອົາໄປຕາມກະຕຸ້ນແບບດຽວ. ເຮົາຕ້ອງພະຍາຍາມໃຫ້ນັກຮຽນໄປຄິດໄປເບິ່ງ. ຈັ່ງຊັ້ນຂ້າພະເຈົ້າມາສັງລວມເບິ່ງທີ່ສຸດ ກ່ອນຈະກ້າວໄປສູ່ການໃຊ້ຮຽນເປັນກິດຈະກຳ ຄູນີ້ບາດກ້າວທຳອິດແມ່ນບົດສອນ ຕ້ອງພະຍາຍາມປ່ຽນບົດສອນກໍແມ່ນຕາມຕົວນີ້ແຫຼະ ມັນແຈ້ງ ທີ່ຂ້າພະເຈົ້າວ່າ ປ່ຽນອັນທີສອງ ອຸປະກອນ ຕ້ອງພະຍາຍາມໃຫ້ໄດ້ສຳລັບປ່ຽນອັນທີສອງນີ້.